າບສະບາຍດີພໍ່ແມ່ພີ່ນ້ອງເນາະ, ຄລິບນີ້ບ່າວຫຼັງຈະມາຣີວິວຮ້ານຂາຍເຄື່ອງ, ເຊິ່ງວ່າເຄື່ອງຢູ່ນີ້ເຂົາເຈົ້າຈະຂາຍເປັນເຄື່ອງຫັດຖະກຳເນາະ, ເຄື່ອງແບບດັ້ງເດີມຂອງອັນແຕ່ລະຊົນເຜົ່າເລີຍ, ຈະມີເຄື່ອງເກົ່າແກ່ ເຄື່ອງແບບດັ້ງເດີມຂອງຫຼາກຫຼາຍຊົນເຜົ່າເນາະ ຂອງຄົນລາວເຮົານະ, ເຂົາເຈົ້າກໍຈະມາວາງຂາຍຢູ່ນີ້. ມາເບິ່ງວ່າເຄື່ອງເກົ່າແກ່ ເຄື່ອງຫັດຖະກຳແບບດັ້ງເດີມຂອງແຕ່ລະຊົນເຜົ່າຢູ່ນີ້ນີ້ ລາຄາຈະແພງຫຼືບໍ່ເນາະ, ແຕ່ລະຊົນເຜົ່າ ຄືເຂົ້າຂອງເຄື່ອງໃຊ້ແຕ່ລະຊົນເຜົ່ານີ້ຈະລາຄາແຕກຕ່າງກັນ ຫຼືວ່າເປັນເຄື່ອງຂອງຊົນເຜົ່າໃດທີ່ວ່າມີລາຄາແພງກວ່າກັນເນາະ. ດຽວມື້ນີ້ບ່າວຫຼັງຈະມາຣີວິວໃຫ້ເບິ່ງວ່າຈະເປັນຈັ່ງໃດ ລາຄາຈະແພງຫຼືບໍ່ເນາະ. ເຊິ່ງວ່າເຄື່ອງທີ່ມາຂາຍຢູ່ນີ້ກໍຈະມີຫຼາກຫຼາຍຊົນເຜົ່າເລີຍເນາະ, ບໍ່ວ່າຈະເປັນຂອງຊົນເຜົ່າລາວລຸ່ມ, ກຶມຸ, ຊົນເຜົ່າມົ້ງ ຫຼືວ່າຊົນເຜົ່າໄຕດຳ, ຊົນເຜົ່າລື ກໍມີຫຼາກຫຼາຍເນາະ. ອັນນີ້ຈະແມ່ນໂຄມໄຟນີ້ ເປັນໂຄມໄຟແບບສະໄໝແຕ່ກີ້ ສະໄໝດັ້ງເດີມນະ. ດຽວມາເບິ່ງວ່າລາຄາໂຄມໄຟແບບນີ້ມັນຈະສ່ຳໃດເນາະ, ຈະແພງຫຼືບໍ່. ໂອ້ ແຕ່ວ່ານີ້ເຂົາເຈົ້າບໍ່ຂາຍເນາະ, ເຂົາເຈົ້າຈະຕິດປ້າຍໄວ້. ສິນຄ້າອັນໃດທີ່ເຂົາເຈົ້າຂາຍ ເຂົາເຈົ້າຈະຕິດລາຄາເນາະ. ດຽວຈະພາຍ່າງເລາະເບິ່ງເນາະ ວ່າຈະມີຫຍັງແດ່. ອັນນີ້ກໍແມ່ນຮີບເນາະ, ເປັນຮີບແບບເກົ່າແກ່ ຮີບດັ້ງເດີມສະໄໝແຕ່ກີ້. ອັນນີ້ຈະແມ່ນວິ່ງເນາະ, ຖ້າວ່າເວົ້າເປັນພາສາລາວນີ້ຈະເອີ້ນວ່າເປັນວິ່ງ, ເອົາໄວ້ຊ້ອນປານ້ອຍບໍ ຊ້ອນຄວກຫັ້ນນະ, ແຕ່ວ່າອັນນີ້ເຂົາເຈົ້າບໍ່ຂາຍເນາະ, ເຂົາເຈົ້າຈະຕິດປ້າຍໄວ້ນີ້. ອັນນີ້ກໍເປັນບ່ວງ, ບ່ວງພາສາລາວເອີ້ນວ່າຈັ່ງນີ້ເນາະ, ເປັນບ່ວງຂອງຊົນເຜົ່າກຶມຸ, ເພິ່ນຈະຕັດເອົາງ່າໄມ້ໄຜ່ບໍ ໄມ້ສາງບໍ ມາແຕ່ງເປັນບ່ວງແບບນີ້ນະ, ຕັກສົດນ້ຳແກງກິນເນາະ. ອັນນີ້ພາສາລາວລຸ່ມເຮົາກໍເອີ້ນວ່າຄ້ອງ ອັນນີ້ນະ. ໂອ້ ແລ້ວກໍມີເຄື່ອງເງິນພ້ອມເນາະ, ມີສາຍຄໍເງິນ ມີຄ້ອງ ມີກອງ. ອັນນີ້ໝາກນ້ຳເຕົ້າ. ກໍຈະມີຊຸດເນາະ, ຊຸດປະຈຳຊົນເຜົ່າ ຫຼາກຫຼາຍຊົນເຜົ່າເລີຍ, ຊົນເຜົ່າອາຄາ, ຊົນເຜົ່າລື, ໄຕດຳ, ລາວລຸ່ມ, ມົ້ງ ຫຼືວ່າກຶມຸເນາະ. ອັນນີ້ເຄື່ອງປັ່ນຝ້າຍບໍນີ້? ເຄື່ອງປັ່ນຝ້າຍປັ່ນຫູກເນາະ. ເຂົາເຈົ້າຈະຕິດລາຄາຢູ່ນີ້, ຖ້າວ່າບໍ່ຂາຍ ອັນໃດບໍ່ຂາຍກໍຈະຂຽນວ່າບໍ່ຂາຍເນາະ, ສ່ວນອັນໃດຂາຍກໍຈະຕິດລາຄາໄວ້. ອັນນີ້ກໍເປັນຈັກຕັດຫຍິບເນາະ, ໄວ້ຫຍິບຊົງເສື້ອນີ້. ອັນນີ້ແມ່ນຫຍັງເນາະນີ້? ເບິ່ງລາຄາກ່ອນ ເຂົາຕິດເທົ່າໃດນີ້ ອັນນີ້ ລອງເບິ່ງ. ອັນນີ້ນີ້ ປາໂທ້ ລາຄາ 7,500,000 ກີບ. ປາໂທ້ ດຽວນີ້ເນາະ 7,500,000 ກີບ. ເບິ່ງ ຈະໃຫ້ເບິ່ງເນາະ. ອັນໜຶ່ງນີ້ລາຄາ 7,500,000 ກີບ. ອຸ້ຍ ບ່າວຫຼັງໄປຈັບນີ້ບໍ່ກ້າຈັບເລີຍ, ແພງຂະໜາດເນາະ. ເປັນເຄື່ອງເກົ່າແກ່ນີ້ ຫາເບິ່ງໄດ້ຍາກເດ້ນີ້. ເຄື່ອງເກົ່າເຄື່ອງແກ່ມັນລາຄາແພງແນ່ນອນຢູ່ແລ້ວເນາະ. ອັນນີ້ເຂົາເຈົ້າຈະເອີ້ນຜ້າລົບລາຍບໍ່ນີ້? ສ່ວນງານຝີມືຈະຢູ່ທາງດ້ານນີ້ເນາະ. ອັນນີ້ຊິເປັນຖົງ, ຖົງທີ່ແຕ່ງຂຶ້ນມາດ້ວຍເຄືອປຽດເນາະ. ສ່ວນຫຼາຍຈະແມ່ນຊົນເຜົ່າກຶມຸເນາະ ທີ່ວ່າສານຖົງແບບນີ້. ສ່ວນຊົນເຜົ່າລາວລຸ່ມ, ໄທດຳ, ໄຕລື ຈະແຕ່ງເປັນຜ້າແບບນີ້ເນາະ. ແຕ່ລະຊົນເຜົ່າກໍຈະມີເອກະລັກທີ່ວ່າແຕກຕ່າງກັນນະ. ສ່ວນອັນນີ້ແມ່ນຫຍັງ ບ່າວຫຼັງກໍບໍ່ຮູ້ເລີຍອັນນີ້ນະ. ໂຕນີ້ລາຄາ 3,500,000 ກີບເນາະ ໂຕນີ້. ປາໂທ້ ແມ່ນຫຍັງນີ້ ບ່າວຫຼັງກໍບໍ່ຮູ້ຊື່ເລີຍ. ໃຜທີ່ຮູ້ຄອມເມັນບອກບ່າວຫຼັງໄດ້ເດີນີ້ວ່າແມ່ນຫຍັງນີ້. ແຕ່ວ່າເພິ່ນຂາຍນີ້ລາຄາ 3,500,000 ກີບເນາະ ແບບນີ້ເລີຍ. ເຄື່ອງຫັດຖະກຳ ເຄື່ອງເກົ່າແກ່ ແຕ່ລະຊົນເຜົ່າແບບດັ້ງເດີມເນາະ ມາລວມຂາຍຢູ່ຮ້ານນີ້ເລີຍ. ແຕ່ວ່າຊົນເຜົ່າກຶມຸນີ້ຈະບໍ່ມີເນາະ ການຕ່ຳຫູກ ຕ່ຳຜ້າລົບລາຍ ບໍ່ຕ່ຳແພແຊວແບບນີ້ນີ້ ຊົນເຜົ່າກຶມຸຈະບໍ່ມີ. ສ່ວນຫຼາຍງານທີ່ເຮັດຜ້າລົບລາຍ ບໍ່ງານຖັກແຊວນີ້ຈະແມ່ນຊົນເຜົ່າລາວລຸ່ມ, ໄທດຳ, ລື ແລ້ວກະຊົນເຜົ່າມົ້ງເນາະ. ສ່ວນຊົນເຜົ່າກຶມຸນີ້ສ່ວນຫຼາຍຈະເຮັດເປັນປະເພດນີ້ເນາະ ງານຈັກສານ ງານຫັດຖະກຳແບບຈັກສານ ສານຫວດເຂົ້າ ສານແອບເຂົ້າແບບນີ້ນະ ສານຄ້ອງ ຈະປະມານນີ້ເນາະ ຈະເປັນງານຂອງຊົນເຜົ່າກຶມຸເຮົານະ. ອັນນີ້ພາສາລາວນີ້ຈະເອີ້ນວ່າຜ້າເຂົ້າເນາະ ພາສາຊົນເຜົ່າລາວລຸ່ມນີ້. ສ່ວນພາສາກຶມຸ ຫຼືວ່າພາສາມົ້ງ ຫຼືວ່າພາສາຕ່າງໆ ບ່າວຫຼັງກໍບໍ່ຮູ້ເນາະ. ເປັນຮີບນ້ອຍ ຮີບເງິນເກົ່າແກ່ເນາະ. ອັນນີ້ເພິ່ນຂາຍລາຄາ 750,000 ກີບເນາະ ນີ້ນະ ໂຕນີ້ 750,000 ກີບ. ແອບເຂົ້ານະນີ້ເນາະ. ອັນນີ້ສ່ວນຫຼາຍຈະເປັນແອບເຂົ້າຂອງອັນຊົນເຜົ່າກຶມຸ ຈະເປັນແອບເຂົ້າໄມ້ຫົກໄມ້ຊາງແບບນີ້ນະ. ສ່ວນລາວລຸ່ມນີ້ຈະເປັນອັນກະຕິບເຂົ້າ ເປັນແອບເຂົ້າທີ່ເຮັດງານຈັກສານເນາະ. ໂອເຄເນາະ ກໍມີປະມານນີ້ເນາະ ຮ້ານຂາຍເຄື່ອງຫັດຖະກຳແບບດັ້ງເດີມຂອງແຕ່ລະຊົນເຜົ່າເນາະ ກໍຈະມາລວມຂາຍຢູ່ຮ້ານນີ້ເລີຍ. ຈະມີຫຼາກຫຼາຍຊົນເຜົ່າ ແຕ່ລະຊົນເຜົ່າເນາະ ມາຫຼາຍຢ່າງເລີຍຢູ່ນີ້. ເຊິ່ງວ່າລາຄານີ້ກໍແບບ ໂອ້ ຄ່ອນຂ້າງທີ່ຈະສູງເນາະ ເພາະວ່າເປັນເຄື່ອງເກົ່າແກ່ເດ້ ເປັນເຄື່ອງຫັດຖະກຳແບບດັ້ງເດີມສະໄໝແຕ່ກີ້ນະ ເປັນເຄື່ອງເກົ່າເຄື່ອງແກ່ ແນ່ນອນຢູ່ແລ້ວວ່າກໍຕ້ອງແພງເນາະ. ໂອເຄ ໃນຄລິບນີ້ກໍບໍ່ຫຍັງຫຼາຍນະ ມື້ນີ້ບ່າວຫຼັງກໍພາມາເບິ່ງຊື່ໆນະ ມາເບິ່ງວ່າລາຄາຈະແພງຫຼືບໍ່ ຈະເປັນຈັ່ງໃດເນາະ ເຄື່ອງຫັດຖະກຳແບບດັ້ງເດີມຂອງແຕ່ລະຊົນເຜົ່າຢູ່ນີ້ນະ ຈະເປັນຈັ່ງໃດ. ມື້ນີ້ບ່າວຫຼັງກໍມາຣີວິວໃຫ້ເບິ່ງເນາະ. ຄລິບນີ້ກໍຂອບໃຈພໍ່ແມ່ພີ່ນ້ອງທີ່ວ່າມາເບິ່ງມາຊົມຄລິບຂອງບ່າວຫຼັງຕັ້ງແຕ່ຕົ້ນຈົນຈົບຄລິບເນາະ. ດຽວຄລິບຕໍ່ໄປບ່າວຫຼັງຈະໄປໃສກໍລໍຖ້າເບິ່ງຄລິບຕໍ່ໄປເດີ.